ຢ່າງເປັນທາງການໃນວັນທີ 1 ຫາວັນທີ 5 ເດືອນ 11 2025 ທີ່ຈະມາເຖິງນີ້. ນີ້ຕອນນີ້ຂ້າພະເຈົ້າກໍໄດ້ຢູ່ ເຮັດມາໄດ້ຈັກມື້ແລ້ວນີ້ ແມ່ນເກືອບຕິດພຸ້ນຫວາ? ໂອ້ຍ ເຫັນເພິ່ນມາເຮັດນີ້ບໍ່ກີ່ມື້ເອງນະ. ໂອ້ ກໍຈະເຫັນນີ້ເປັນແຄນ ເປັນສັນຍະລັກ ເປັນປະຕູເຂົ້າພີ່ນ້ອງ ເປັນສີທອງ ໃນສ່ວນບ່ອນນີ້ກໍເປັນສີຂາວ ສວຍງາມພີ່ນ້ອງ. ໃນປີ 2025 ເພິ່ນກໍຈະໄດ້ມີການຕົບແຕ່ງ ຖືວ່າມີຈຸດເດັ່ນກວ່າແຕ່ລະປີ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາພີ່ນ້ອງ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມຂອບເຂດວັດທາດຫຼວງ ແລະກະເດີ່ນທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເພື່ອຈະໄປຮັບຊົມການກະກຽມສະຖານທີ່ທີ່ຈະໄດ້ຈັດບຸນນະມັດສະການພະທາດຫຼວງປະຈຳປີ 2025 ທີ່ຈະຈັດຂຶ້ນຢ່າງເປັນທາງການໃນວັນທີ 1 ຫາວັນທີ 5 ເດືອນ 11 2025 ທີ່ຈະມາເຖິງນີ້. ນີ້ຕອນນີ້ຂ້າພະເຈົ້າກໍໄດ້ຢູ່ວັດທາດຫຼວງໃຕ້ພີ່ນ້ອງ. ນີ້ຢູ່ທາງເບື້ອງຫຼັງພວກຂ້າເອງກໍ ຄືທ່ານຜູ້ຊົມເຫັນນີ້ກໍເປັນພະເຈົ້ານອນທີ່ຫຼາຍຄົນຮູ້ຈັກດີ ຢູ່ວັດທາດຫຼວງໃຕ້ ທາງເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ກໍກຳລັງທາສີ ສີດສີ ພົ່ນສີ ເພື່ອໃຫ້ແລ້ວກ່ອນໃນບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2005 ທີ່ຈະມາເຖິງນີ້. ມື້ນີ້ກໍເປັນວັນທີ 26 ເດືອນ 10 ປີ 2025. ນີ້ຈະໄປເບິ່ງມຸມໃກ້ໆ ພີ່ນ້ອງ ຖືວ່າຢູ່ໃນຊ່ວງຕົກແຕ່ງ ທາສີແດງເນາະ ບັດນີ້ເນາະ. ລ່າງມັນນະສີຂຽວເນາະ. ແມ່ນ ເຂົ້າກັນ ວ່າມາປີນີ້ຄືເຮັດສີແດງເຖາະ. ທອງກັບຂຽວ ຕົວນີ້ມັນຕ້ອງຂຽວ ຕົວນີ້. ອັນ ແຕ່ວ່າຕັ້ງປ່ຽນເປັນສີແດງບໍ່ ພະພຸດ? ຈ້າແຫຼະ. ໂອ້ ບໍ່ ເພິ່ນຊິປ່ຽນສີທອງຫັ້ນແຫຼະ. ເອົາເປັນສີທອງ ບໍ່ ແຕ່ວ່າທີ່ຈິງໜ້າມັນນີ້ເປັນສີຂຽວເບິດ ມັນຄ່ອຍເຂົ້າກັນ. ແລ້ວແຕ່ຜູ້ມັກເນາະ. ແມ່ນ ອັນນີ້ເປັນສີທອງ ສີຂຽວ ມັນຈະເຫັນດີ ຂຽວກັບທອງມັນເຂົ້າກັນຢູ່ໃນວັດ. ມັກໃຜມັກລາວຄືວ່າແຫຼະ. ເຫດຜົນຮູ້ນຳເພິ່ນວ່າເພິ່ນເປັນຫຍັງຄືປ່ຽນເປັນສີແດງປີນີ້ ຫຼືວ່າຕັ້ງອັນ ບໍ່ ສີແດງນີ້ມັນເປັນສີຮອງພື້ນ ສີຮອງພື້ນຕິ ແລ້ວບັດນີ້ໃສ່ສີ ໃສ່ສີທອງ ທອງຄືເກົ່າເນາະ. ແມ່ນ ອັນນີ້ມັນເປັນສີຮອງພື້ນ ສີແດງ. ເພິ່ນຊິເລັ່ງໃຫ້ແລ້ວກ່ອນ. ໂອ້ ແລ້ວ ແລ້ວເລີຍເນາະ. ຍັງແລ້ວ ແລ້ວມີແຕ່ຍາກແດ່ກະນີ້ແດ່ລະນີ້. ໂອ້ ລາຍນີ້ແຫຼະ. ບໍ່ເຫັນມາເບິ່ງ ລົງສີຮອງພື້ນ ພົ່ນນະມັນງ່າຍຢູ່ດອກ ພົ່ນ ບາດດຽວ ດຽວ ຍາກແຕ່ມັນລາຍນີ້ແຫຼະ. ເຮັດມາໄດ້ຈັກມື້ແລ້ວນີ້ ແມ່ນເກືອບຕິດພຸ້ນຫວາ? ໂອ້ຍ ເຫັນເພິ່ນມາເຮັດນີ້ບໍ່ກີ່ມື້ເອງນະ. ໂອ້ ຈິງ ຊ່ວງຝົນຕົກມັນຕິບໍ່? ອໍ ຄິດວ່າເພິ່ນຈະທາສີແດງ ບໍ່ແມ່ນພີ່ນ້ອງ. ໃນສີແດງທີ່ທ່ານຜູ້ຊົມເຫັນຢູ່ນີ້ ເພິ່ນກໍຈະເຮັດເປັນສີຮອງພື້ນ ຫຼັງຈາກນັ້ນເພິ່ນກໍເຮັດເປັນສີທອງຄືເກົ່າພີ່ນ້ອງ ກໍເປັນສີເຫຼືອງ ແລະ ສີທອງ. ຕອນນີ້ເພິ່ນໄດ້ທາສີຮອງພື້ນແລ້ວພີ່ນ້ອງ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ນີ້ກໍເປັນວັດທາດຫຼວງໃຕ້ ທີ່ວ່າເຫັນພະພຸດທະເຈົ້າທີ່ຫຼາຍຄົນຮູ້ຈັກກັນດີພີ່ນ້ອງ. ບັດນີ້ຫຼັງຈາກນັ້ນຈະພາທ່ານຜູ້ຊົມໄປຊົມເບິ່ງເບື້ອງນອກ ທີ່ວ່າເພິ່ນຈະເຮັດບ້ານຊົງລາວຢູ່ພຸ້ນພີ່ນ້ອງ ເພິ່ນມີການກະກຽມແນວໃດແລ້ວນັ້ນ ໄປຮັບຊົມກັນ. ນີ້ຖືວ່າບັນຍາກາດເບື້ອງນອກກໍໄດ້ມີການກະກຽມ ນີ້ເບື້ອງນັ້ນກໍໄດ້ມີການກະກຽມເຕັນເປັນທີ່ຮຽບຮ້ອຍ. ນີ້ກໍຖືວ່າປີນີ້ຖືວ່າຈະຈັດແບບຍິ່ງໃຫຍ່ພີ່ນ້ອງ ໃນປີ 2025 ໃນບານບຸນນະມັດສະການພະທາດຫຼວງວຽງຈັນນັ້ນເອງ. ທີ່ຈິງແລ້ວຢູ່ໃນທາງເບື້ອງຂວາມື ຢູ່ຕິດກຳແພງນີ້ກໍຈະເປັນຮ້ານຂາຍເຄື່ອງ ເປັນວັດຖຸ ຫຼືວ່າເປັນຂອງທີ່ລະນຶກ ເປັນສິ້ນໄໝແພໄໝ ເປັນຖ້ວຍໂລ່ຖ້ວຍທອງ ທີ່ວ່າເພິ່ນເປີດຂາຍທຸກວັນພີ່ນ້ອງ ແຕ່ວັນຈັນຮອດວັນອາທິດ. ຖືວ່າຕົວຮ້ານນີ້ເພິ່ນບໍ່ໄດ້ປິດພີ່ນ້ອງ ເພິ່ນກໍຈະໄດ້ຂາຍຕະຫຼອດ ນອກຈາກງານບຸນທາດຫຼວງແລ້ວ ເພິ່ນກໍຍັງໄດ້ຂາຍທຸກມື້ພີ່ນ້ອງ. ກໍຈະເປັນປະເພດເຄື່ອງແກະສະຫຼັກລາຍໄມ້ລາຍມື ຮູບຊ້າງ ຮູບປັ້ນຕ່າງໆນີ້ ກໍທຸກຄົນກໍສາມາດມາຮັບຊົມຮັບຊື້ໄດ້ພີ່ນ້ອງ ເພິ່ນເປີດທຸກມື້ທຸກວັນເລີຍ. ກ່ອນ ອື່ນຕ້ອງຂໍຂອບໃຈ FC ນະຄັບ ທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປເນາະ. ບາດນີ້ຈະພາຜູ້ຊົມໄປເບິ່ງຢູ່ຈຸດນັ້ນໃນຕອນທີໜຶ່ງ ໄປເບິ່ງຈຸດນັ້ນວ່າເພິ່ນມີການກະກຽມຫຍັງແລ້ວໃນປີ 2025 ໃນງານບຸນນະມັດສະການພະທາດຫຼວງ ໃນວັນທີ 1 ຫາວັນທີ 5 ເດືອນ 11 2025 ທີ່ໄດ້ຈັດຂຶ້ນຢ່າງເປັນທາງການນັ້ນເອງ. ໃນໂຊນເບື້ອງນີ້ກໍຈະເປັນເບື້ອງຫຼັງພະທາດຫຼວງວຽງຈັນພີ່ນ້ອງ ນີ້ ກໍຖືວ່າຫຍັບຈໍ້ເຂົ້າມາບຶດດຽວພີ່ນ້ອງ ໃນປີໜຶ່ງບຶດດຽວກໍຈະມາເຖິງລະ. ໄປເບິ່ງວ່າຈຸດນັ້ນເພິ່ນໄດ້ມີການຕົບແຕ່ງແບບໃດ. ກໍຖືວ່າໃນປະຕູທາງເຂົ້າ ຄືທ່ານຜູ້ຊົມເຫັນຢູ່ໃນນີ້ ເພິ່ນກໍຈະໄປກະທາສີ ສີທອງ ແລ້ວກໍສີຂາວພີ່ນ້ອງ ຄືວ່າໜ້າຜາເຮືອນລາວນັ້ນເອງ. ນີ້ທາງເຂົ້າ ກໍຈະເຫັນນີ້ເປັນແຄນ ເປັນສັນຍະລັກ ເປັນປະຕູເຂົ້າພີ່ນ້ອງ ເປັນສີທອງ ໃນສ່ວນບ່ອນນີ້ກໍເປັນສີຂາວ. ຢູ່ໃນເດີ່ນນີ້ ນີ້ເຫັນບໍ່ ສັງເກດ ໂອ້ ມີການອະນາໄມເປັນທີ່ຮຽບຮ້ອຍພີ່ນ້ອງ. ກໍຖືວ່າໃນຈຸດເຮືອນຊົງລາວ ຄືວ່າເປັນໄມ້ ໃນແຕ່ລະປີເພິ່ນກໍຈະໄດ້ມີຮອດມື້ໃນງານບຸນ ກໍຈະໄປເປີດດອກໄຟ ກໍຈະມີຜູ້ຄົນ ເພິ່ນຈະເອົາສິ້ນ ເອົາແພສິ້ນແພເສື້ອເປັນແບບໄໝເນາະ ຢູ່ເທິງ ຂຶ້ນໄປຢູ່ເທິງ ກໍເຮັດໃຫ້ແຂກທ່ອງທ່ຽວທີ່ມາຮັບຊົມໃນງານບຸນທາດຫຼວງ ກໍໄດ້ຂຶ້ນມາຮັບຊົມຮັບຊື້ ແລ້ວກໍໄດ້ມີການນຸ່ງຖືຖ່າຍຮູບເພື່ອເປັນທີ່ລະນຶກໃນແຕ່ລະປີ. ກໍຖືວ່າເຮືອນຊົງລາວນີ້ກໍຈະບໍ່ໄດ້ມີການສ້າງຂຶ້ນໃໝ່ ເພາະວ່າເພິ່ນກໍໄດ້ສ້າງມາເກືອບ 2-3 ປີມາແລ້ວພີ່ນ້ອງ ມີແຕ່ການປັບປຸງເລັກໆນ້ອຍໆນັ້ນເອງ. ນີ້ກໍໄດ້ມີການອະນາໄມ ແລ້ວກໍເພີ່ມດຶງດອກໄຟແລ່ນໄຟໃໝ່ ນີ້ ສວຍງາມພີ່ນ້ອງ. ຖ້າວ່າມີການເປີດໄຟໝົດທຸກດອກນີ້ແຮ່ງງາມ. ມື້ນີ້ກໍເປັນວັນທີ 26 ເດືອນ 10 ປີ 2025 ທີ່ຂອບເຂດບໍລິເວນບ້ານຊົງລາວ ທີ່ເດີ່ນພະທາດຫຼວງວຽງຈັນ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ບັດນີ້ຈະຍ່າງໄປພຸ້ນ ອ້ອມໄປເບິ່ງນີ້ພີ່ນ້ອງ ແລ້ວກໍຈະອອກໄປທາງເກົ່າ. ໃນວິດີໂອຕອນທີໜຶ່ງ ຈະນຳສະເໜີຂອບເຂດບ້ານຊົງລາວ. ກ່ອນອື່ນຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມ ແລະ ຕິດຕາມຊ່ອງ YouTube ສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ນີ້ກໍຖືວ່າໃນເຮືອນແຕ່ລະຫຼັງແຕ່ລະຈຸດ ເພິ່ນກໍໄດ້ມີຂຽນປ້າຍຕິດ ນັ້ນກໍຄືວ່າ ເຮືອນຜູກຮັກແຮກສ່ຽວ. ຖືວ່າຈະຂຶ້ນໄປເບິ່ງທາງເບື້ອງເທິງ ເພິ່ນມີການຕົບແຕ່ງແນວໃດພີ່ນ້ອງ ເພາະວ່າຫຼັງນີ້ເພິ່ນມີກະໄຕໄຟ ຂຶ້ນໄປເບິ່ງເທິງ ແຕ່ຍັງບໍ່ທັນມີເຄື່ອງຫຍັງ ເພາະວ່າຢູ່ໃນການປະດັບປະດາຕົບແຕ່ງ. ເປັນຫ້ອງນອນນີ້ພີ່ນ້ອງ ເປັນຫ້ອງນອນ ຫ້ອງບູຊາ. ໃນນີ້ກໍຈະເປັນເຄື່ອງ ໂອ້ ເປັນເຄື່ອງໄມ້ ໝອນ ເສື່ອ ຜ້າຫົ່ມຕ່າງໆ ພີ່ນ້ອງ. ໃນເດີ່ນເບື້ອງລຸ່ມນີ້ ເພິ່ນກໍເລີ່ມໄຕ້ໄຟແລ້ວ ສັງເກດ ສວຍງາມພີ່ນ້ອງ. ໃນປີ 2025 ເພິ່ນກໍຈະໄດ້ມີການຕົບແຕ່ງ ຄືວ່າມີຈຸດເດັ່ນກວ່າແຕ່ລະປີ. ມາສັງເກດເບິ່ງ ນີ້ເພິ່ນກໍຈະມີໂຄມໄຟນີ້ ຕົບແຕ່ງປະດັບປະດາເປັນທີ່ຮຽບຮ້ອຍຈຸດນີ້. ບັດນີ້ລົງໄປເບິ່ງອ້ອມຮອບ ເພິ່ນຈະໂຄ້ງໄປເບິ່ງນັ້ນພີ່ນ້ອງ. ຖືວ່າໃນງານບຸນນະມັດສະການພະທາດຫຼວງວຽງຈັນ ກໍເປັນງານບຸນໜຶ່ງທີ່ເປັນຮີດຄອງປະເພນີຂອງຊາວພຸດ ຫຼືວ່າປວງຊົນລາວທົ່ວປະເທດ ກໍຈະມີແຂກທາງພາຍໃນ ແລະ ຕ່າງປະເທດມາຮັບຊົມໃນງານບຸນດັ່ງກ່າວນີ້. ສ່ວນວ່າຢູ່ໃນນີ້ກໍຈະມີການວາງສະແດງສິນຄ້າປະເພດແກະສະຫຼັກໄມ້ພີ່ນ້ອງ. ໃນມື້ບຸນເພິ່ນກໍຈະເປີດໃຫ້ແຂກມາຮັບຊົມຢູ່ເທິງເຊັ່ນກັນ. ກໍຖືວ່າບັນຍາກາດໃນຈຸດນັ້ນ ເພິ່ນກໍຈະມີການໃຫ້ເຊົ່າລົດຖີບ ໃນຮອດມື້ບຸນມີການເຊົ່າລົດຖີບຢູ່ໃນຈຸດນັ້ນເນາະ, ຂີ່ຢູ່ໃນບໍລິເວນບ້ານຊົງລາວ. ກໍຖືວ່ານີ້ກໍຍັງແມ່ນປ້າຍເກົ່າໃນປີ ພ.ສ. 2567 ພີ່ນ້ອງ. ໃນປີ ພ.ສ. 2568 ເພິ່ນຍັງບໍ່ໄດ້ມີການແປງຕົວເລກເນາະ, ຄືວ່າຕົວນີ້ແມ່ນ ພ.ສ. 2567 ນີ້ຍັງເປັນຂອງປີ 2024 ທີ່ຜ່ານມາ. ໃນປີ 2025 ນີ້ອີກບໍ່ພໍເທົ່າໃດວັນມື້ ເພິ່ນກໍຈະມີການປັບປ່ຽນແປງໃຫ້ເປັນ ພ.ສ. 2568. ໂອ້ ສວຍງາມອີ່ຫຼີພີ່ນ້ອງ. ນີ້ຖືວ່າເປັນຊຸດ ຖືວ່າການຕົກແຕ່ງເປັນແຂນ. ສວຍງາມ. ຖືວ່າເພິ່ນເຮັດດ້ວຍຝ້າຍພີ່ນ້ອງ, ເອົາຝ້າຍມາຖັກນີ້ນະ. ເປັນຈັ່ງໃດທ່ານຜູ້ຊົມ, ນັ້ນກໍແມ່ນອີກສ່ວນໜຶ່ງທີ່ວ່າໃນຈຸດບ້ານຊົງລາວ. ບັດນີ້ຈະນຳພາທ່ານຜູ້ຊົມຍ່າງໄປເບື້ອງນີ້ ແລ້ວກໍກັບອອກໄປທາງເບື້ອງເດີ່ນທາດຫຼວງ, ເບິ່ງເວລາມັນຈະພໍບໍ່ ຫຼືວ່າມັນມືດກ່ອນ ພີ່ນ້ອງ. ໄປ. ກໍໄດ້ມີຜູ້ຄົນມາທ່ຽວຊົມພີ່ນ້ອງ ໃນຍາມຫົວແລງທີ່ວ່າມາແລ່ນອອກກຳລັງກາຍ ມາແວ່ມາຊົມໃນຈຸດບໍລິເວນນີ້. ໃນຈຸດນີ້ນີ້ ຖ້າເປັນມື້ເປີດ ໃນມື້ບຸນວັນທີ 1 ຫາວັນທີ 5 ເພິ່ນຈະມີການມີຄ່າບໍລິການພີ່ນ້ອງ, ເກັບປີ້ຢູ່ທາງໃນພຸ້ນແຫຼະ, ຢູ່ທາງນອກແລ້ວເຂົ້າມາໃນໄດ້ເສຍເງິນພີ່ນ້ອງ, ໄດ້ເສຍເງິນໃນມື້ບຸນ. ໃນມື້ນີ້ນີ້ເຂົ້າຊົມຟຣີ. ກໍຖືວ່າໃນຈຸດຕົ້ນໄມ້ເພິ່ນກໍໄດ້ມີຕົກແຕ່ງໃສ່ດອກຟືນດອກໄຟ, ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້ ສວຍງາມ. ນີ້ກໍເປັນລົດຖີບເກົ່າລຸ້ນແຕ່ກີ້ພີ່ນ້ອງ, ໃນຮອດມື້ບຸນເພິ່ນກໍຈະມີໃຫ້ເຊົ່າຂີ່ຢູ່ໃນບໍລິເວນພາຍໃນເດີ່ນນີ້. ນີ້ຈະມີຄິດໄລ່ຄ່າບໍລິການພີ່ນ້ອງ. ບັດນີ້ຈະຍ່າງອອກໄປເບື້ອງນີ້ ມັນເອົາໂຄ້ງໄປທາງເບື້ອງໜ້າພະທາດຫຼວງວຽງຈັນ. ສວຍງາມ. ໂອ້ ການຕົກແຕ່ງເປັນລັກສະນະດອກຈຳປາພີ່ນ້ອງ. ດອກຈຳປາເປັນດອກໄມ້ປະຈຳຊາດຂອງຄົນລາວພີ່ນ້ອງ, ສວຍງາມ. ໃນຈຸດຕົ້ນນີ້ຈະເປັນບ່ອນເສົາທີ່ບ່ອນຕົກແຕ່ງ ອ້ອມຮອບກໍຈະເປັນຮູບຊົງດອກຈຳປາ ຄືທ່ານຜູ້ຊົມເຫັນຢູ່ໃນນີ້. ເອົາມຸມ 360 ມາໃຫ້ທ່ານຜູ້ຊົມໄດ້ຮັບຊົມການຕົກແຕ່ງລັກສະນະ. ໂອ້ ສວຍງາມສຸດຍອດ, ສີມືສີໄມ້ລາຍມືຂອງຄົນລາວເປັນຄົນປະດັບປະດາຕົກແຕ່ງເອງພີ່ນ້ອງ. ເປັນຈັ່ງໃດ ສວຍງາມແມ່ນບໍ່? ເປັນຈັ່ງໃດທ່ານຜູ້ຊົມ, ນັ້ນກໍແມ່ນເປັນການນຳສະເໜີຕອນທີ 1 ໃນທີມງານຊ່ອງສະຫວັນບັນນາ ໄດ້ເອົາບັນຍາກາດກ່ອນເປີດງານບຸນນະມັດສະການພະທາດຫຼວງປະຈຳປີ 2025 ທີ່ຈະມາເຖິງນີ້ ໃນວັນທີ 1 ຫາວັນທີ 5 ເດືອນ 11 2025. ອັນນີ້ກໍຕອນທີໜຶ່ງ ຂໍຈົບສິ້ນພຽງເທົ່ານີ້. ຕອນທີສອງ ຈະນຳພາທ່ານຜູ້ຊົມໄປຮັບຊົມເບື້ອງເດີ່ນພະທາດຫຼວງວຽງຈັນ ວ່າເພິ່ນມີການກະກຽມແນວໃດ. ໄປຮັບຊົມຕອນຕໍ່ໄປ. ຕອນນີ້ຂໍລາໄປກ່ອນ.